ພີ່ນ້ອງເອີຍເນາະ ພໍດີຮອດທາງໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ຈັກໂມງແລ້ວນີ້? 3 ໂມງປາຍ 3 ໂມງປາຍ ພີ່ນ້ອງເອີຍເນາະ. ເດີນທາງມາແຕ່ເມືອງລ່ອງແຈ້ງ ມາຮອດທາງໃຫຍ່ ພໍດີ 3 ໂມງ. ໂທ້ ແຂວງຫຍັງອັນນີ້? ນີ້ຫວາ? ບໍລິຄຳໄຊຫວາ? ບໍລິຄຳໄຊ. ໂອ້ ແຂວງບໍລິຄຳໄຊ. ຮອດທີ່ຮ້ານແລ້ວພີ່ນ້ອງເອີຍເນາະ ກະບ່າວແກ້ວຊິລ້ຽງເຂົ້າລ້ຽງນ້ຳໃຫ້ອ້າຍ ແລ້ວກະເອື້ອຍ ແລ້ວກະນ້ອງປິນ ກ່ອນຊິຈາກທາງກັບບ້ານເມືອເມືອງໃຜເມືອງມັນແລ້ວບັດນີ້ພີ່ນ້ອງເອີຍເນາະ. ແລ້ວກະຊິໄດ້ກັບແລ້ວ ແລ້ວກະບ່າວແກ້ວກະຊິໄດ້ລົງເມືອເຊໂນພຸ້ນແຫຼະພີ່ນ້ອງເອີຍເນາະ. ເຮົາອຸ່ນມາລົງຄລິບ ເອົາແລ້ວບໍ່ກະປິ? ຄູບານີ້ ມາລັກສະນາຢອງເງິນ ກໍຄວນແລ້ວເນາະ. ບັດນີ້ເຮົາກໍຊິໄດ້ຈາກກັນແລ້ວ ແລ້ວກະມີແຕ່ການເດີນທາງກະໃຫ້ມີຄວາມປອດໄພແດ່ເດີ ອ້າຍເດີ ກັບເອື້ອຍເດີ ແລ້ວກະໃຫ້ດູແລນ້ອງເພິ່ນແຫຼະ ໄປສົ່ງຮອດບ້ານຮອດຊ່ອງເພິ່ນແຫຼະ. ຄັນວ່າຄ່ຳກະນອນຢູ່ເຮືອນນ້ອງເພິ່ນເລີຍກະໄດ້. ກະນ້ອງກະຫາເຂົ້າຫານ້ຳ ແຕ່ງເຂົ້າແຕ່ງນ້ຳໃຫ້ອ້າຍກັບເອື້ອຍເພິ່ນກິນເດີ. ມີຫຍັງກະຮັກແພງກັນ. ໂດຍ ໂດຍ ມານີ້ ພີ່ນ້ອງເອີຍເນາະ ພໍດີເພິ່ນກັບແລ້ວ ບັດນີ້ສົ່ງທ້າຍ. ໂດຍ ບາຍບາຍ. ເອົາ ເດີນທາງປອດໄພ. ໄປ ນ້ອງປິນເອີຍເນາະ. ໂອ້ ໄປແລ້ວບາດນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ພໍດີຮອດທາງໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ຈັກໂມງແລ້ວນີ້? 3 ໂມງປາຍ 3 ໂມງປາຍ ພີ່ນ້ອງເອີຍເນາະ. ເດີນທາງມາແຕ່ເມືອງລ່ອງແຈ້ງ ມາຮອດທາງໃຫຍ່ ພໍດີ 3 ໂມງປາຍ ພີ່ນ້ອງເອີຍ 3 ໂມງກວ່າໆ. ໂທ້ ພີ່ນ້ອງເອີຍເນາະ. ໂອ້ ເປັນຈັ່ງໃດນ້ອງປິນ? ເມື່ອຍບໍ່? ເມື່ອຍ. ສະບາຍດີເດີ. ສະບາຍດີ ໝົດສູ່ຄູ່ສູ່ຄົນເດີ ບັດນີ້ເດີ. ສະບາຍດີ ສະບາຍດີ. ໃກ້ຊິຈາກທາງແລ້ວບັດນີ້ເດີ. ຈາກທາງໄປແລ້ວໄດ໋ບັດນີ້ເດີ. ໄປຄົນລະເສັ້ນແລ້ວໄດ໋ບັດນີ້. ໄປລະຄົນລະເສັ້ນແລ້ວບັດນີ້ເນາະ. ພີ່ນ້ອງເອີຍເນາະ ຂ້າທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີມາສົ່ງນ້ອງ ນ້ອງປິນ ມາຮອດທາງໃຫຍ່ແລ້ວ ພີ່ນ້ອງເອີຍເນາະ. ແຕ່ວ່າຍັງຊິໄປບ່ອນທີ່ວ່າຄິວລົດ ພີ່ນ້ອງເອີຍເນາະ. ຊິໄປຄິວລົດອີກ. ຢູ່ໃສຄິວລົດນະເອື້ອຍ? ບໍ່ຮູ້. ມີແຕ່ຄົນບໍ່ຮູ້ແຫຼະ ມີແຕ່ຄົນບໍ່ຮູ້ແຫຼະ. ຢູ່ໃສວ່າຄິວລົດ? ໂອ້ຍ ແຕ່ກີ້ເຮົາມາ ພີ່ນ້ອງ ມັນເປັນແບບນີ້ເນາະ. ສະແດງວ່າຍັງບໍ່ເຄີຍມາເນາະ. ມາແຕ່ກີ້ ແຕ່ວ່າມັນ ດຽວນີ້ເຂົາເຈົ້າປັບປຸງໃໝ່ ປ່ຽນ ໂດຍ ປ່ຽນຕະຫຼອດເນາະ ບໍ່ຄືເກົ່າແລ້ວບາດນີ້ ເພິ່ນວ່າ ພີ່ນ້ອງເອີຍເນາະ. ບາດນີ້ກະມີແຕ່ບ່າວແກ້ວກະຊິໄປຄິວລົດກ່ອນ ພີ່ນ້ອງເນາະ. ເພິ່ນບອກຖ້າຢູ່ສາລານີ້ ລົດມາລະຈອດຢູ່ນີ້ ລົດໄຕ່ມາລະຈອດຢູ່ນີ້. ແຕ່ນີ້ຫາຄິວລົດປາກຊັນໄກບໍ່? ໄກເຕີບ 50 ປາຍຫຼັກ. ອໍ ໂທ້ ພີ່ນ້ອງເອີຍເນາະ. 54 ຫຼັກ. 54 ຫຼັກ. ແລ້ວຊິກິນເຂົ້າຢູ່ໃສບາດນີ້? ກິນຢູ່ນີ້ ກິນຢູ່ໃສກິນ. ຄືຄົນຫຼາຍແທ້. ໂອ້ ພີ່ນ້ອງເອີຍ ເຈົ້າສັ່ງຂອງກິນແລ້ວບໍ່? ຍັງ. ຂ້ອຍລົງໄປຖາມເພິ່ນ ນີ້ລະວ່າໄປຫັ້ນຕິ ໄປທາງນັ້ນບໍ່? ພາກໃດ? ນີ້ທາງນັ້ນກໍມີ. ມີບໍ່? ມີຮ້ານອາຫານບໍ່? ຕ້ອງໄດ້ຫາບ່ອນຮ້ານອາຫານເດ້ນີ້. ພີ່ນ້ອງເອີຍ ຫາກິນເຂົ້າຢູ່ໃສບັດນີ້? ໄປຫາຮ້ານອາຫານກໍໄດ້ ແຕ່ລຸ້ນມາ ແຕ່ລຸ້ນເນາະ. ໂດຍ ຫາກິນເຂົ້າສາກ່ອນ. ປາຍຫຼັກພີ່ນ້ອງເອີຍ. ຖ້າແຖວລຸ່ມກໍໄດ້ເນາະ. ລົດວັງວຽງ ລົດເຊໂນສະຫວັນ. ຊິໄດ້ກັບຮອດເຊໂນແຫຼະພີ່ນ້ອງເອີຍ. ຍິ້ມເປີຍແລ້ວບາດນີ້ເນາະ. ໂອ້ຍ ມີຮອຍຍິ້ມແລ້ວ ນ້ອງປິນກໍໄດ້. ໂທຫາລູກບາດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ. ຫາກິນເຂົ້າກິນນ້ຳສາກ່ອນ ແລ້ວກໍຈຶ່ງອອກເດີນທາງໃໝ່ ພີ່ນ້ອງເອີຍ. 50 ຫຼັກ ຢາກໃຫ້ອ້າຍເພິ່ນໄປສົ່ງ ແຕ່ວ່າກໍມັນໄກແດ່. ໂດຍໆ ຢູ່ນີ້ກໍໄດ້ນີ້. ພີ່ນ້ອງເອີຍ ໄປ ປຶບ ປາໂທ້ ແຂວງຫຍັງອັນນີ້? ນີ້ຫວາ? ບໍລິຄຳໄຊຫວາ? ບໍລິຄຳໄຊ. ອໍ ແຂວງບໍລິຄຳໄຊ ເມືອງອີ່ຫຍັງ? ເມືອງປາກຊັນ. ເມືອງປາກຊັນ ນະຄອນຫຼວງວຽງຈັນ ໄຊສົມບູນ. ຊິເມືອໃສບາດນີ້? ຊິກັບໄຊສົມບູນບໍ່? ພີ່ນ້ອງເອີຍ ໄປໆ ລົງບາດນີ້ ຫາກິນເຂົ້າກິນນ້ຳສາກ່ອນ. ໄປ ລົງມາ. ໄປ ລົງມາອ້າຍ ບາດນີ້ ເຂົ້າກິນນ້ຳ ຊິກິນຫຍັງ? ຂອງກິນເຮົາກໍຍັງ. ມີຫ້ອງນ້ຳບໍ່? ຍັງກໍກິນໂຕໃໝ່ ໂຕນັ້ນກໍຊິເຈົ້າເອົາເມືອກິນຢູ່ພຸ້ນຊະ. ໂດຍ ໄປແລ້ວ ກະເປົາຈັກໜ້ອຍຈຶ່ງເອົາລົງ. ຍັງຊິຢູ່ ພີ່ນ້ອງ. ໂດຍ ໂດຍ ໂທ້ ໂດຍ ສະບາຍດີເດີເອື້ອຍ. ມີຫຍັງແດ່ອັນກິນ? ກິນຫວາ? ໂດຍ ມີເຂົ້າປຽກໝູ ແລ້ວກະ ເຂົ້າປຽກ ເຝີ ປຽກໝູ. ຊິກິນຫຍັງເອື້ອຍ? ມີໄຂ່ລູກກໍມີ. ໄຂ່ລູກ ບໍ່ມີແບບຜັດກະເພົາຫຍັງບໍ່ມີບໍ່? ມີແຕ່ເຂົ້າປຽກ. ເຂົ້າປຽກກໍມີເຝີ ເຂົ້າປຽກ ເຂົ້າປຽກຕົ້ມເສັ້ນໃຫຍ່. ໂອ້ ແລ້ວກໍມີໄຂ່ລູກ. ໂດຍ ແລ້ວກໍຮອດດອກລູກຊີ້ນໜຶ່ງ ແລ້ວກໍ ໂດຍ ໝາກເຜັດຕຳ. ໂດຍ ຕຳຖົ່ວຕຳແຕງ ແລ້ວກໍມີຄຽວໝູ. ຖ້ວຍເທົ່າໃດເຂົ້າປຽກ? ເຂົ້າປຽກລວກ ຫຼື ເຂົ້າປຽກຕົ້ມຖ້ວຍລະ 20 ເຂົ້າປຽກລວກກໍ 40. ໂອ້ ເຂົ້າປຽກລວກກັບເຝີລະ 40 ຕົວນີ້ຖ້ວຍລະ 20 ເຂົ້າປຽກຕົ້ມເສັ້ນໃຫຍ່. ໂດຍ ໂດຍ ເອົາເຂົ້າປຽກລວກ ເອົາຫຍັງອ້າຍເຈົ້າ? ເອື້ອຍ ສັ່ງຢູ່ໃດ ເຈົ້າຢາກກິນຫຍັງ? ສັ່ງຢູ່ຂອງກິນກ່ອນພີ່ນ້ອງເອີຍເນາະ ສັ່ງເຂົ້າປຽກ ເພາະວ່າຊິກິນເຂົ້າແລ້ວກໍຊິຈາກກັນພີ່ນ້ອງເອີຍເນາະ. ມີເຝີ ມີໄກ່ ມີງົວ ມີລາບສົດກໍໄດ້. ໂດຍ. ຢູ່ເມືອງໂລ່ງແຈ້ງພັດເຢັນຄັກໃດ. ໂດຍ. ເອົາ ພີ່ນ້ອງເອີຍເນາະ ພໍດີມາຮອດທີ່ຮ້ານແລ້ວພີ່ນ້ອງເອີຍເນາະ ກະບ່າວແກ້ວຊິລ້ຽງເຂົ້າລ້ຽງນ້ຳໃຫ້ອ້າຍ ແລ້ວກະເອື້ອຍ ແລ້ວກະນ້ອງປິນ ກ່ອນຊິຈາກທາງກັບບ້ານເມືອ ເມືອງໃຜເມືອງມັນລະບາດນີ້ພີ່ນ້ອງເອີຍເນາະ ແລ້ວກະຊິໄດ້ກັບແລ້ວ ແລ້ວກະບ່າວແກ້ວກະຊິໄດ້ລົງເມືອເຊໂນພຸ້ນແຫຼະພີ່ນ້ອງເອີຍເນາະ. ຊິໄດ້ລ້ຽງເຂົ້າລ້ຽງນ້ຳເພິ່ນກ່ອນ ກ່ອນຊິຈາກກັນກະໄດ້ເນາະ ກະເພື່ອຊິເຈີກັນກະບໍ່ແມ່ນງ່າຍແລ້ວບາດນີ້ເນາະພີ່ນ້ອງເອີຍເນາະ. ອັນນີ້ກະໂອກາດກະມີນ້ອຍພີ່ນ້ອງເອີຍເນາະ ກະຖືວ່າມາສົ່ງນ້ອງເພິ່ນກະມາຮອດມາເຖິງແລ້ວ ຢູ່ຮອດຈຸດໝາຍແລ້ວພີ່ນ້ອງເອີຍເນາະ ແຕ່ວ່ານ້ອງເພິ່ນກໍຍັງຊິເດີນທາງຕໍ່ອີກ ແຕ່ວ່າບ່າວແກ້ວກໍຍັງເດີນທາງຕໍ່ພີ່ນ້ອງເອີຍເນາະ. ອັນນີ້ເປັນຈຸດກາງລະຫວ່າງທີ່ແຍກທາງກັນພີ່ນ້ອງເອີຍເນາະ. ກິນເລີຍ ກິນເນາະ ກິນກ່ອນກໍໄດ້ ແລ້ວເຮົາມານຳຫຼັງ ກິນນຳຫຼັງ. ກິນຖ້າ ກິນຖ້າ ບໍ່ຄືຍ່າງຖ້າຕິ. ນ້ອງປິນກະເພິ່ນກຳລັງປຸງ ພີ່ນ້ອງເອີຍເນາະ. ກິນ ກິນເອື້ອຍ ບໍ່ເກງໃຈ ເປັນກັນເອງ. ໄປ ພີ່ນ້ອງເອີຍ. ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເລືອກກິນນີ້ ກິນໂຕໃດໄດ້ນີ້ຮະ ມີແຕ່ ໄຂ່ຫັ້ນເນາະ ລະຫວ່າງໄຂ່ລູກກັບໄຂ່ເຂົ້າປົນກັນ ແຕ່ວ່າມັນເນົ່ານີ້ເອື້ອຍ. ໂອ້ຍ ບໍ່ເປັນຫຍັງເອື້ອຍ ບໍ່ເປັນຫຍັງເນາະ. ເອົາ ເອົາ ມີແລ້ວ ມີແລ້ວບໍ່? ເອົາຜັກ ເຂົ້າກໍເອົາບໍ່? ເຂົ້າມີແລ້ວ ມີບໍ່? ເດີນທາງໄກຕ້ອງສົດນ້ຳຮ້ອນເນາະ. ມັນຈຶ່ງມີແຮງ ແລະມັນສ່ວງເດ້. ໂດຍ ໂດຍ ຂອງເຈົ້າຂອງລາວປຽກ. ໂດຍ ພີ່ນ້ອງ ປຸງແລ້ວບໍ່? ກິນ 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 ພາກັນກິນ. ເມື່ອຍເຕີບແລ້ວເນາະ. ເອົາ ແພງຜົວຕິເນາະ. ໂອ້ ບຸນແພງຜົວດີເດ້ພີ່ນ້ອງເອີຍ. ເອື້ອຍໃຈດີກັບອ້າຍໃຈດີ ໃຈດີເບິດສອງເລີຍພີ່ນ້ອງເອີຍ. ຊິກິນນ້ຳຫຍັງນີ້ເອື້ອຍ? ບໍ່ໄດ້ແລ້ວ. ບໍ່ ໄປທ່ຽວ ໄປທ່ຽວນະ ມ່ວນຢູ່ບໍ່? ກະມ່ວນ. ສ່ວນຫຼາຍຈະເປັນວັນເສົາວັນອາທິດນະ. ໂດຍ ມື້ອື່ນນີ້ແຫຼະເລີ່ມໄປນະ ເຂົາເຈົ້າເລີ່ມໄປມື້ອື່ນວັນສຸກເດ້. ໄປໃສ? ເຮົາໄປທ່ຽວວັນສຸກ. ໂອ້ ໄປທ່ຽວ. ໂດຍ ໂດຍ. ສ່ວນຫຼາຍແຖວໃນເມືອງ ໃນເມືອງເຈົ້າຈະໄປມື້ອື່ນນີ້. ໂອ້ ວັນສຸກ ວັນເສົາ ວັນອາທິດ ເຂົາເຈົ້າກັບຊີ້ນະ. ໂດຍ. ມັນບໍ່ຮຽບ. ໄປທ່ຽວຢູ່ໃສແດ່? ສ່ວນຫຼາຍຫວາ? ໂດຍ. ຈັ່ງວ່າເຂົາ ແຕ່ວ່າເຫັນເຂົາເຈົ້າບໍ່ໄດ້ກິນເຂົ້າປຽກ ຄືເຂົາເຈົ້າຊື້ກັນ ແຕ່ເຮົາເອງຢູ່ໃກ້ໆ ບໍ່ໄດ້ໄປເທື່ອໃດ. ໂດຍ ໂດຍ. ເອື້ອຍ ເຈົ້າເຄີຍເຫັນຜູ້ນີ້ບໍ່? ນ້ອງຄົນນີ້ເຈົ້າເຄີຍເຫັນບໍ່? ເຈົ້າເຄີຍເຫັນຢູ່ໂທລະສັບບໍ່? ຕອນນີ້ໂລກໂຊຊຽວໂດ່ງດັງຢູ່. ເຈົ້າຊິບໍ່ຈື່ກໍມີ. ໂອ້ ຕິດຖ້ຳຫັ້ນເດ້. ຜົວລາວຕິດຖ້ຳຫັ້ນເດ້. ຜົວລາວຕິດຖ້ຳ. ອັນນີ້ກໍແມ່ນເມຍຜູ້ຕິດຖ້ຳຫັ້ນເດ້. ລາວບໍ່ທັນເຫັນວ່າຜົວ. ບໍ່ ຍັງ ຍັງ. ອັນວ່າມີຜູ້ໜຶ່ງຜູ້ເຈ້ຍລູກກັບຜູ້ບໍ່ເຈ້ຍລູກ ຜູ້ເຈ້ຍລູກບໍ່? ອັນນີ້ຜູ້ເຈ້ຍລູກ. ຜູ້ບໍ່ເຈ້ຍລູກຫັ້ນນະ. ໂດຍ. ແລ້ວຜູ້ເຫັນລູກລາວເນາະ ກໍຊິບໍ່ເຫັນ ບໍ່ຄ່ອຍຈື່. ໂດຍ. ແຕ່ວ່າຂ້ອຍມາສົ່ງມາຮອດພີ້ເລີຍ. ບ້ານຢູ່ໃສເອີຍ? ບ້ານຢູ່ ຫຼວງພະບາງ. ຫຼວງພະບາງ. ໂອ້ ແລ້ວເຈົ້າມາຢູ່ປູ່ຍ່າຊິຫວາ? ແມ່ນ. ຊິມາຢູ່ບ້ານເຈົ້າບໍ່? ຊິມາຢູ່ຫຼວງພະບາງ. ເພິ່ນຊິກັບ ລູກເດ້ຊັ້ນ ມາບ້ານ. ລູກລາວກໍຢູ່ພຸ້ນແຫຼະ ຢູ່ຫຼວງພະບາງພຸ້ນແຫຼະ ລູກລາວກໍ. ແມ່ນບໍ່ໄດ້. ບໍ່ໄດ້. ຮະ? ແມ່ນ ແມ່ນ ເອື້ອຍກັບອ້າຍເພິ່ນມາສົ່ງ ຊິມາສົ່ງຮອດບ້ານເລີຍ. ຮອດບ້ານ. ໂດຍ ເພາະວ່າມີຜູ້ໃຫຍ່ໃຈດີເພິ່ນເໝົາລົດໃຫ້ນ້ອງເພິ່ນນະ. ລູກຜູ້ເຈົ້າເພິ່ນໄດ້ສັ່ງເມືອກ່ອນແຫຼະ. ບໍ່ ຜູ້ນັ້ນນະຍັງ. ໂດຍ. ອັນນັ້ນຫັ້ນ ເປັນຫຍັງເນາະ ເພິ່ນບໍ່ຢາກເມືອບ້ານເພິ່ນນະ ສາວພອນຫັ້ນນະ. ກໍຄິດພໍ້ແລ້ວ ຫຼາຍປີກໍເມືອບໍ່ເປັນຫຍັງ ແຕ່ຊ່ວງນີ້ມັນກຳລັງ ໂອ້ ນັ້ນນະ. ພໍ່ລາວນະສົ່ງໜີ້. ບໍ່ແມ່ນ. ອໍ ເພິ່ນໄປຖາມເຈົ້າເດ້ ວ່າເປັນຫຍັງສາວພອນບໍ່ຢາກເມືອບ້ານເກີດລາວນະ ຄືວ່າຢາກຢູ່ພີ້ນະ. ໂດຍ ແລ້ວເປັນຫຍັງບັດນີ້? ແມ່ນຖາມເຈົ້ານີ້. ຂ້ອຍລະງົງບັດນີ້. ຍ້ອນແບບນີ້ເພິ່ນວ່າບໍ່ຢາກເມືອພຸ້ນ ເພາະວ່າຢູ່ບ້ານ ປູ່ບ້ານຍ່າພີ້ ເພາະວ່າເຮືອນທີ່ສົມສ້າງຫັ້ນນະ ຜົວເປັນຜູ້ສ້າງນະ ຢູ່ເຮືອນຜົວເລີຍ ຢູ່ດິນຜົວ ເຮັດຜົວສ້າງຫັ້ນນະ ເພິ່ນບໍ່ຢາກເມືອພຸ້ນ ລະຊິຢູ່ພີ້ເລີຍ. ເວົ້າງ່າຍໆ ກະແບບພາສາເຮົາກະຢູ່ຮອດມື້ຕາຍເລີຍນະ ແບບວ່າຊັ້ນນະ. ແລ້ວກະເລີຍທາງຜູ້ຫຼັກຜູ້ໃຫຍ່ໃຈບຸນໃຈດີ ແລ້ວກະເພິ່ນມາຊ່ອຍບາດນີ້ເນາະ ແລ້ວກະເລີຍເຮັດເຮືອນໃຫ້ເພິ່ນ. ສົມມຸດເນາະ ອັນນີ້ ໂດຍ ເຮົາສົມມຸດລະຊື່ໆ ໂດຍ ສົມມຸດເຮົາ ອັນນີ້ມັນຍັງບໍ່ດົນເນາະ ໂດຍ ເພິ່ນປູ່ຍ່າຕາຍາຍເພິ່ນກໍຫາກຊິຮັກ ແຕ່ວ່າດົນມາລະດູບໍ່ມີຜົວຫັ້ນນະ ຢ້ານອັນນີ້ອັນນັ້ນຫັ້ນ ເຂົາຈະອາໄສໃຜຫັ້ນນະ ພີ່ນ້ອງເຮົາກໍບໍ່ໄດ້ຢູ່ນີ້ແນ່ ເຂົ້າໃຈ ເປັນຫຍັງລາວຄືບໍ່ຕັດສິນໃຈກັບບ້ານເກີດຕົວເອງຫັ້ນນະ? ເຂົ້າໃຈຢູ່ ແຕ່ວ່າເພິ່ນກໍຢາກຢູ່ ກໍບໍ່ແມ່ນຊິຢູ່ນຳປູ່ນຳຍ່າລະ ຄົນເຮືອນກັບຄົນລະເຮືອນລະເດ້ ເພາະວ່າເຂົາສ້າງໃຫ້ເພິ່ນແບບນັ້ນຫັ້ນນະ ແຕ່ກໍບໍ່ວ່າຕິ ປູ່ຍ່າກໍຊິໃຈຮ້າຍປານນັ້ນເນາະ ກໍບໍ່ໄດ້ຢູ່ນຳກັນເດ້ ກະຄົນລະເຮືອນລະເດ້ ກະເວລາເຈັບໄຂ້ ລູກຫຼານກໍຕ້ອງໄປເບິ່ງລະວ່າ ກະຖາມເບິ່ງ ກະເພິ່ນກໍຊິບໍ່ປະບໍ່ຖິ້ມດອກນາ ເບິ່ງນະ. ໂດຍ ແຕ່ເລື່ອງນັ້ນບໍ່ເວົ້າແລ້ວ ເລື່ອງນັ້ນ. ໂອ້ ມັນຕ້ອງມີເນາະ ເຮືອນຫຼັງໃຫຍ່ແລ້ວ ຕ້ອງມີ ຄົນມັກ ຕ້ອງມີແລ້ວ. ໂອ້ ມັນກໍມີຫັ້ນແຫຼະ ແຕ່ວ່າກະບໍ່ໄດ້ໝາຍວ່າເປັນປີນີ້ເນາະ ກໍຕ້ອງປີຕໍ່ໄປຫັ້ນນະ ເນາະ ລຸ້ນໆໄປ ແຕ່ວ່າກະບໍ່ໄດ້ມັກຕອນນີ້ດອກ. ເອື້ອຍ ຂໍບ່ວງນີ້ເດີ ບ່ວງເບິດແລ້ວເດ້ນີ້. ນີ້ ບ່ວງນີ້. ເອີ ມີນະ ຂໍໂທດ. ກະຖາມລະອຽດແລ້ວ ອ້າຍກັບນ້ອງພອນຫັ້ນນະ ເພາະວ່ານ້ອງຊິຕັດສິນໃຈຢູ່ພີ້ຫັ້ນນະ ກະເລີຍເຮັດເຮືອນໃຫ້ເພິ່ນເລີຍ. ຖ້າວ່າເພິ່ນກັບໄປພຸ້ນລະກະຈຶ່ງວ່າກັນໃໝ່ຫັ້ນນະ ແຕ່ວ່າກະນ້ອງກະເພິ່ນ ນ້ອງເພິ່ນວ່າເຮັດແນວໃດກະຊິຢູ່ນະ ຊິຢູ່ເຮືອນ ບ້ານຜົວຈົນຮອດມື້ຕາຍ. ນ້ອງເພິ່ນກະເວົ້າຈັ່ງຊັ້ນ ກະເພິ່ນກະຈຶ່ງສ້າງ. ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນບໍ່ຊ່ອຍ ກະບ່າວຕຽງກະຊິຊ່ອຍຫັ້ນນະ ແບບນັ້ນຫັ້ນນະ ບ່າວຕຽງ. ເປັນຈັ່ງໃດ ບໍ່ມີວີ່ແວວເລີຍຫວາ? ໃຜ? ບ່າວຜົວ ບໍ່ມີວີ່ແວວເລີຍຫວາ? ກະຄືຊິບໍ່ມີແລ້ວເອື້ອຍ ເວົ້າຈັ່ງຊັ້ນຊະເນາະ. ເວົ້າບໍ່ໝົດເນາະ ກໍເມື່ອຍຊອກເມື່ອຍຫາແລ້ວເນາະ ບໍ່ແມ່ນເພິ່ນບໍ່ຊອກບໍ່ຫາ. ຄືນ້ຳກໍເຕັມຢູ່ເນາະ. ບໍ່ມີເປີເຊັນແລ້ວ. ໂດຍ. ກໍເດືອນປາຍແລ້ວເດ້ເນາະ. ແມ່ນ ເດືອນປາຍແລ້ວ. ນີ້ແຕ່ໄປເກີດໃໝ່ຄືຢູ່ໃນທ້ອງລູກ. ຕາບຸດວາລາຊາບູໄກເກີດຕະເລີຍ. ການເກີດໃໝ່ເນາະ. ໄດ້ເກີດ. ແຈ່ວ ແຈ່ວ ແຈ່ວ. ເກີດໃໝ່ຢ້ານແມ່ນຄົນຢູ່ໃນທ້ອງ. ໂອ້ຍ. ເລື່ອງວ່າພັດລົມນີ້ກໍໄດ້ ພັດລົມນ້ອຍໆ ມັນເມກເດ້. ເມກກໍຊົນນະຕອນນີ້ ໃຫ້ມັນໄປກ່ອນເນາະ ມັນເລີຍຈຶ່ງວ່າກັນ. ສອງຜົວເມຍເດີ ຊິໄປສົ່ງຢູ່ຫຼວງພະບາງເລີຍ ເຈົ້າຊິມາໃຕ້ພີ້. ໂດຍ. ຊິລົງເຊໂນ. ໄປເນາະ. ຂ້ອຍກໍຂຶ້ນໄປຢູ່ທິດໜຶ່ງທິດປາຍນະ. ໂດຍ. ເພິ່ນລົງມາໝົດແລ້ວວ່າ ເພິ່ນລົງທາງນຳ. ລົງເບິດ ເບິດແລ້ວ. ໂດຍ. ມີເງິນມີຄຳໄປເຮັດບຸນເຮັດສິນຫາຕົງນັ້ນລະເນາະ ເຮົາບໍ່ເຫັນເນາະ. ໂດຍ ທາງນ້ອງເພິ່ນກະເຮັດບຸນເຮັດສິນແລ້ວເດ້ ກະກິນທານອີ່ຫຍັງແລ້ວ ກະ 3 ປີເຮັດອີກເທື່ອໜຶ່ງເນາະ. ອັນໃດຄັນມີເງິນມີຄຳ ໂດຍ ຊອກມາຫາໄດ້. ຍາມຕະບຸດ ຍາມຕະບຸດປົວກໍສູນຕະບຸດອະ. ມາ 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 ພໍ່ແມ່ພີ່ນ້ອງເນາະ ກິນເຂົ້າປຽກສາກ່ອນ ລ້ຽງສົ່ງເອື້ອຍອ້າຍ ແລ້ວກະ ສຽງ ນ້ອງປິ່ນ ບາດນີ້ພີ່ນ້ອງເອີຍ ເປັນຄັ້ງສຸດທ້າຍແລ້ວ. ເອີຍ ເນາະ. ຖືກລາ. Có mượn ở vườn mà đây này. Cái này có mượn. ເອົາແລ້ວບໍ່ກະປິ? ຄູບານີ້ ມາລັກສະນະຢອກເງິນ ສະນະຢອກເກີດເງິນ ມາສະນະຫານເງິນ ລາວມາເລີຍສະນະຫານເງິນວັນທີ 7. ລາວ ລາວເຕະເປນີ້ ມາກຳປາກ່ອນ ກໍຢາກທຳອັນມື້ນີ້ ບໍ່ຢາກທຳນີ້. ແບບມາເກັບທີ່ໄຮ່ນີ້. ເມັດມາ ຂຶ້ນບໍ່ເລົ່າຊິເດີ. ມາເດີ ພໍ່ແມ່ພີ່ນ້ອງເອີຍ ໄດ້ມັນແຊບ. ກໍມາກຸນ ກຸນກັບຂຶ້ນບໍ່ໄກແປງລົດເອງເຈີ ອີກບຸຍບຸຍບຸຍ ຢາກາງມາມັດໃສ່ເອນະ ພື້ນເອງ ກໍພື້ນເຮົາໂຄດເລີຍ ຄຳຄວາມມັກ. ຢູ່ຖ້ຳຫັ້ນເດ້ ເຂົາວ່າຄຳມັນຫຼາຍ. ໂດຍ ໂດຍ ຍອມຮັບ ເຂົາວ່າຫຼາຍຢູ່ ເພິ່ນວ່ານະ. ມັນຊິມາ ມັນກໍມັນຊິ ຫຼາຍກໍໄດ້ນຳ. ຫຼາຍບໍ່ຫຼາຍກໍໄປຊິເຫັນເນາະ. ມັນແຕ່ຄວາມເວົ້າຊື່ໆ ແລ້ວບໍ່ເຫັນຕົວຈິງ. ບໍ່ມີໃຜເຫັນນະຢູ່ໃນ. ຄັນເຂົາເຫັນຢູ່ໃນ ເຂົາຈະເຫັນສອງຄົນເປັນຫຍັງ? ໂດຍ. ແຊບເນາະ ເຂົ້າປຽກລາວເນາະ. ຄັກເນາະ. ເຫັນບໍ່ໄດ້ເດ້ບໍ່ ມັນລົງມາ. ອັນນີ້ເຮົາກໍເວົ້າໄດ້ແມ່ນນະ. ແລ້ວໂອ້ນີ້ ອັດແມ່ນນະ. ຫຶ? ເວົ້າແນວນີ້ກ່ອນ. ເວົ້າແນວໃດ? ວ່າມີແຕ່ອັດສຽງບໍ່ ເພິ່ນຖາມນີ້ ອັດສຽງ. ຢ່າມາສັ່ງ. ລາວເວົ້າແນວໃດ ຂ້ອຍບໍ່ເຂົ້າໃຈ. ລາວວ່າ ອ້າຍໄດ້ຍິນໝົດວ່າສຽງຫັ້ນນະ. ອໍ ອັນນີ້ຕົວອັດສຽງ. ຍິນ ຍິນ. ຕອນນີ້ມີອາລົມກະລົມອາຍແດດເຂົ້າມາ. ຮ້ອນເອົາຢູ່ນີ້ເນາະ. ລົມພັດລົມໄອກ້ອນຫີນນີ້ບໍ່ເຂົ້າມາເດ້. ເຄີຍຢູ່ເຢັນໆ ເອົາຢູ່ຮ້ອນຊິຢູ່ເລີຍ. ຢູ່ເມືອງລ່ອງແຈ້ງບໍ່ໄດ້ເປີດພັດລົມໃດ ນອນ. ຄັນຝົນຕົກແລ້ວໜາວເລີຍແຫຼະ. ແມ່ນ ເຢັນເລີຍແຫຼະ. ເຢັນຄັກອີ່ຫຼີບັນຍາກາດ ແຕ່ລົງມາພີ້ຕິເນາະ. ໄທບ້ານເຈົ້າກະບໍ່ໄດ້ຮ້ອນຕິ? ຮ້ອນບໍ່? ຮ້ອນແບບນີ້ແຫຼະ. ຮ້ອນແບບນີ້. ທາງເໜືອກໍຮ້ອນເດ້. ຊຳເໜືອ ອາເລີຊຳເຕີນັ້ນເດ້. ພາກເໜືອເຮົານີ້ ຫຼວງພະບາງກໍໄດ້ເຢັນເດ້. ຮ້ອນ ຍາມມື້ຄືນນອນກໍເປີດພັດລົມໝົດຄືນ. ອາບນ້ຳສາກ່ອນ ແລ້ວກໍຄືກັນ. ພີ່ນ້ອງເອີຍເນາະ. ສົມມາພາຄວນແລ້ວເນາະ ບາດນີ້ເຮົາກໍຊິໄດ້ຈາກກັນແລ້ວ ແລ້ວກໍມີແຕ່ການເດີນທາງກະໃຫ້ມີຄວາມປອດໄພແດ່ເດີ ອ້າຍເດີ ກັບເອື້ອຍເດີ ແລ້ວກະໃຫ້ດູແລນ້ອງເພິ່ນແຫຼະ ໄປສົ່ງຮອດບ້ານຮອດຊ່ອງເພິ່ນແຫຼະ. ຄັນວ່າຄ່ຳກະນອນຢູ່ເຮືອນນ້ອງເພິ່ນເລີຍກະໄດ້. ກະນ້ອງກະຫາເຂົ້າຫານ້ຳ ແຕ່ງເຂົ້າແຕ່ງນ້ຳໃຫ້ອ້າຍກັບເອື້ອຍເພິ່ນກິນເດີ. ມີຫຍັງກະຮັກແພງກັນ. ຄັນຊິໄດ້ຂຶ້ນໄປພຸ້ນ ແລ້ວກະຊິໂທຫາ ຊິຕິດຕໍ່ຫານ້ອງເພິ່ນ. ຢູ່ເຈົ້າຢູ່ໄທກະແລ້ວແຫຼະເນາະ. ຊິໄປຈັກປີ? ບໍ່ຮູ້ ບາງເທື່ອກໍຄັນດີກໍ 2-3 ປີ ຄັນບໍ່ດີກໍໄປປີໜຶ່ງແລ້ວກໍກັບມາ. ໂອ້ ຄິດຮອດລູກສາວ ລູກສາວໂທນຳແຕ່ນ້ອຍບໍ່ດົນ. ໂດຍເລື່ອງໄປເຮັດງານນີ້ກະດີອົກດີໃຈທີ່ວ່າອ້າຍປ່ຽນນະ ປ່ຽນອາຊີບໄປເຮັດນະອີກກະໂອເຄ ແຕ່ຕັ້ງໃຈຫາເງິນ ເພາະວ່າຄົນເຮົາເນາະ ຖ້າວ່າຫາເງິນກໍຕ້ອງໄດ້ເງິນຫັ້ນນະ ສິ່ງທີ່ເຮົາໄດ້ເງິນແລ້ວ ເຮົາຕ້ອງຊອກຕົວນັ້ນເລີຍໄປ ກະໂອເຄເນາະ. ມີແຕ່ຊິໄດ້ອຳລາ ກະບໍ່ມີຫຍັງຫຼາຍເນາະ ກະໃຫ້ການເດີນທາງໃຫ້ປອດໄພເດີ ໝົດສູ່ຜູ້ສູ່ຄົນ. ກະ ໂດຍ ອັນນີ້ເຮົາກະບໍ່ມີຫຍັງຫຼາຍເນາະ. ໂດຍ ຂອບໃຈນຳອັນ ໂດຍ ຫຼາຍໆເນາະ. ໂດຍ ລ້ຽງເຂົ້າລ້ຽງນ້ຳເຮົາ. ໂດຍ ໂດຍ ຂໍໃຫ້ອັນບ່າວແກ້ວມີໂຊກມີໄຊເດີ. ໂດຍ ໂດຍ ໃຫ້ຫາເງິນຫາຄຳໃຫ້ມັນໄດ້ ໃຫ້ເປັນເຈົ້າເປັນນາຍເດີ ທີ່ລ້ຽງເຂົ້າລ້ຽງນ້ຳເຮົາໃນມື້ນີ້ເນາະ. ບ່າວແກ້ວລະກະໃຈດີເນາະ ລ້ຽງເຂົ້າລ້ຽງນ້ຳເຮົາໝົດມື້ ມື້ນີ້ເຮົາບໍ່ໄດ້ເສຍເງິນຈັກກີບ. ໂດຍ ບ່າວແກ້ວລ້ຽງໝົດ. ໂດຍ ບໍ່ເປັນຫຍັງ ຂອບໃຈຫຼາຍໆ. ໂດຍ ສາທຸເອື້ອຍ. ນ້ອງກໍຄືກັນເດີ ວ່າກະຕັ້ງອົກຕັ້ງໃຈເຮັດຈັ່ງໃດ ໃນເມື່ອມັນເຮົາເປັນແບບນີ້ກະບໍ່ແມ່ນຄວາມເຮົາຢາກໄດ້ເນາະ ແຕ່ວ່າມັນເປັນ ຄືວ່ານ້ອງມາພີ້ກະກັບເມືອຄົນດຽວ ກະຄວາມໂສກຄວາມເສົ້າຫັ້ນແຫຼະ ແຕ່ວ່າກະມາຮອດພຸ້ນກະດູແລລູກ ແລ້ວກະຕັ້ງໃຈ ເພາະວ່າເຈົ້າກະຖືພາກະທ້ອງ ກະອ້າຍກະບໍ່ຢາກໃຫ້ເຈົ້າຍົກຄວາມໜັກຫັ້ນນະ ມີແຕ່ຄ່ອຍເຮັດຄ່ອຍທຳຄ່ອຍສ້າງຫັ້ນແຫຼະເດີນ້ອງເດີ ບໍ່ມີຫຍັງ ແລ້ວກະຮັກແພງເນາະ ຮັກແພງໝົດສູ່ຜູ້ສູ່ຄົນເດີ. ໂດຍ ມື້ໜ້າແລ້ວກະຕິດຕໍ່ຫາ ກະບໍ່ມີ ທີ່ວ່າຄັນຢາກຕິດຕໍ່ຫາກະໄດ້ ກະເຂົ້າໄປເບິ່ງຢູທູບກະມີເບິດແລ້ວ ເບີໂທບໍ ຫຼືວ່າເຟສບຸກ ວອດແອັບ ມີເບິດ ຢູ່ອອນລອກອອນລາຍມີຢູ່ເນາະ ແລ້ວກະຕິດຕໍ່ຫາເຮົາ ກະທັກຫາຄຸຍກັນ ຄົງຄິດຮອດຄິດເຖິງຫັ້ນແຫຼະ. ໂດຍ ມີແຕ່ວ່າຈັ່ງຊັ້ນແຫຼະ ພາກັນກັບໄດ້. ໂດຍ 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 ບ່າວແກ້ວເດີນທາງ ໂດຍ ປອດໄພຄືກັນຫັ້ນແຫຼະ ເພາະວ່າມື້ໃກ້ຍັງຊິເດີນທາງຕໍ່. ໂດຍ ຂອບໃຈ ຂອບໃຈ. ໂອ້ ພີ່ນ້ອງເອີຍ ສົ່ງນ້ອງເພິ່ນໄປກ່ອນ ຂ້ອຍກໍຍັງຊິໄດ້ລໍລົດຢູ່. ອ້າວ ໂດຍ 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 ອ້າວ ມານີ້ ພີ່ນ້ອງເອີຍເນາະ ພໍດີເພິ່ນກັບແລ້ວ ບາດນີ້ສົ່ງທ້າຍ ແລ້ວກະ ຄືອ້າຍວ່າລະ ຄັນມີອັນກະໂທຫາ ເພາະວ່າເຟສອ້າຍກະມີແລ້ວນຳເຈົ້ານະ. ໂດຍ ໂດຍ ເອົ້າ ບາຍບາຍໝົດສູ່ຄູ່ສູ່ຄົນ. ໂດຍ ເດີນທາງປອດໄພ. ໂດຍ ໂດຍ.